ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິມາຖ່າຍເບິ່ງເພິ່ນເອົາເຮືອນຂຶ້ນພີ່ນ້ອງ, ເພິ່ນຍົກເສົາຂຶ້ນ ແບບເປັນຊ່າງນັ້ນນະພີ່ນ້ອງ, ເພິ່ນຈ້າງມາ. ດຽວເຮົາຊິຖ່າຍໃຫ້ພີ່ນ້ອງເບິ່ງເດີ. ຕອນນີ້ກະເພິ່ນຍົກຂຶ້ນໄດ້ຫຼາຍເຕີບແລ້ວພີ່ນ້ອງ, ເພາະວ່ານ້ອຍມາແຕ່ຫາປາເນາະ, ບໍ່ໄດ້ຖ່າຍແຕ່ເຊົ້າໆເນາະພີ່ນ້ອງ. ກໍເລີຍຊິມາຖ່າຍຕອນສວຍໆເດີ ວ່າເພິ່ນເອົາຂຶ້ນຈັ່ງໃດພີ່ນ້ອງ. ໂອເຄ ໄປເລີຍ. ນີ້ພີ່ນ້ອງ ນີ້ເພິ່ນເຮັດຂຶ້ນ ເພິ່ນຍົກຂຶ້ນຫຼາຍໆເຕີບເລີຍເນາະພີ່ນ້ອງ, ເພາະວ່ານ້ອຍມາບໍ່ທັນ. ວິທີເພິ່ນເຮັດກັນແນວນີ້ແຫຼະ. ນີ້ ຫຼາຍຄົນຖາມມາວ່າຢາກເບິ່ງນະ, ແຕ່ຂອງອີ່ພໍ່ເຮັດນະ ຈະບໍ່ໄດ້ເຮັດແບບນີ້, ເອົາຂຶ້ນເອງຜູ້ດຽວ, ບໍ່ໄດ້ໃຊ້ແບບນີ້. ກໍເລີຍຊິມາຖ່າຍໃຫ້ເບິ່ງເນາະພີ່ນ້ອງ. ນີ້ ເພິ່ນເຮັດກັນຫຼາຍຄົນເນາະພີ່ນ້ອງ. ໂອ້ ມີເຄື່ອງມືຄົບຊຸດເລີຍ. ໂອ້ ຂຶ້ນແບບງ່າຍໆເນາະພີ່ນ້ອງ. ເພິ່ນຍ້າຍນຳເດີພີ່ນ້ອງ, ຮັບຍ້າຍ ຮັບຍົກຂຶ້ນ ຍົກຍ້າຍເຮືອນເນາະພີ່ນ້ອງ. ນີ້ພີ່ນ້ອງ. ນີ້ກໍເພິ່ນຈ້າງມານະພີ່ນ້ອງ, ລາຄາຍົກຍ້າຍເຮືອນ ໄດ້ຍິນອີ່ແມ່ເວົ້າວ່າ 3 ລ້ານ 3 ລ້ານ. ແບບທັນສະໄໝແດ່ເນາະພີ່ນ້ອງເນາະ. ເພິ່ນມານອນພີ້ຄືນໜຶ່ງ ກ່ອນເພິ່ນຊິເຮັດ. ໂອ້ ເຮັດກິນໃຫ້ຊ່າງວະນີ້. ແມ່ນເດ້ພີ່ນ້ອງ, ຄົນລາວນີ້ເພິ່ນຈະເຮັດກິນໃຫ້ຊ່າງເລີຍ. ປາດຸກນາວະນີ້. ໂອ້ ຫາຍາກເດ້ປາດຸກນາຍາມນີ້ເນາະ. ປາດຸກງົມຫອຍມານະພີ່ນ້ອງ, ບໍ່ແມ່ນປາດຸກພັນເດີ ປາດຸກນາ. ຊ່າງເພິ່ນເຮັດແຕ່ເຊົ້າ ເພິ່ນບໍ່ທັນໄດ້ກິນເຂົ້າເລີຍພີ່ນ້ອງ. ໂອ້ ຂຶ້ນງາມເລີຍ. ຄືຊິຂຶ້ນສູງຂຶ້ນສູງ. ສັ່ງຫຼາຍເນາະພີ່ນ້ອງ, ຢາກໄດ້ສູງສ່ຳໃດ. ສັ່ງເພິ່ນວ່າຢາກໄດ້ສູງສ່ຳໃດ ເພິ່ນກໍຈັດໃຫ້ເດີພີ່ນ້ອງ. ຊາວບ້ານເພິ່ນມາເບິ່ງນະພີ່ນ້ອງ, ເພິ່ນກໍບໍ່ເຄີຍເຫັນຈັກເທື່ອ. ເຮືອນທຳອິດນີ້ແຫຼະພີ່ນ້ອງ, ເຮືອນທຳອິດທີ່ໄດ້ຈ້າງມານະພີ່ນ້ອງ. ບໍ່ມີໃຜເຄີຍເຫັນວິທີເຮັດແນວນີ້ເນາະພີ່ນ້ອງ. ທັນສະໄໝ. ນີ້ພີ່ນ້ອງ ຄວາມສູງຄວາມຕ່ຳເຫັນໄດ້ຊັດເຈນພີ່ນ້ອງ ທີ່ເພິ່ນເອົາຂຶ້ນ. ຕອນນີ້ເພິ່ນຈະພັກກິນເຂົ້າກ່ອນເນາະພີ່ນ້ອງເນາະ. ດຽວເຮົາຊິຖ່າຍໃຫ້ເບິ່ງຕອນເພິ່ນເອົາຕີນເສົາໃສ່ເນາະພີ່ນ້ອງເນາະ. ໂອເຄ ໃຫ້ເພິ່ນກິນເຂົ້າແລ້ວກ່ອນ. ນີ້ພີ່ນ້ອງ ເພິ່ນໄດ້ລົງມືເຮັດອີກແລ້ວ. ເພິ່ນກິນເຂົ້າແລ້ວ ເພິ່ນກໍເຂົ້າວຽກງານເພິ່ນເລີຍເນາະພີ່ນ້ອງ. ຕອນນີ້ເພິ່ນແທກລະດັບນ້ຳເນາະພີ່ນ້ອງ ລະດັບຕີນເສົາວ່າຊິເອົາສ່ຳໃດ ຄວາມສູງ ແທກໃຫ້ມັນສ່ຳກັນ. ນີ້ ເພິ່ນມີ ໂອ້ ເປັນເຫຼັກ ເປັນອຸປະກອນຄັກຂະໜາດໃດພີ່ນ້ອງ. ເຫຼັກໃຫຍ່ ເພິ່ນຈະເອົາຕີນເສົາເຂົ້າ ຕີນເຂົ້າ ຕີນເສົາໃສ່ເນາະພີ່ນ້ອງ. ມາເບິ່ງ ໂອ້ ສູງຄັກບາດນີ້ພີ່ນ້ອງ ບິດນ້ຳໄດ້ແລ້ວສ່ຳນີ້. ໂອ້ ເພິ່ນເຈາະກາງເສົາພຸ້ນແຫຼະພີ່ນ້ອງ. ເບິ່ງວິທີເຮັດເພິ່ນ. ນີ້ຈະເປັນເສົາໄມ້ດູ່ ນີ້ເນາະພີ່ນ້ອງ ລົດທີ່ເພິ່ນຂົນຂອງມາ ມີປ້າຍນີ້ ມີຕົວໜັງສືໃນລົດເລີຍພີ່ນ້ອງ ຂຽນວ່າ ຕົ້ນກ້າຮັບຍົກຍ້າຍເຮືອນເນາະພີ່ນ້ອງ ປິ່ນເຮືອນ ຍົກຍ້າຍເຮືອນເນາະພີ່ນ້ອງ ທີ່ເພິ່ນເຮັດມາ. ນີ້ເດ້ພີ່ນ້ອງ ເພິ່ນໃສ່ອັນຕີນເສົາແລ້ວເບິດແລ້ວພີ່ນ້ອງເອີຍ. ໄວຂະໜາດພີ່ນ້ອງ ເພິ່ນເຮັດຄາວດຽວນີ້ ຄາວດຽວແລ້ວ. ສູງເປັນສູງແລ້ວບັດນີ້ເນາະ ນ້ຳບໍ່ຖ້ວມດອກ. ຈ້າງເບິດເທົ່າໃດນີ້ ເບິດຂາຍ ເບິດ 3 ລ້ານເນາະພີ່ນ້ອງເນາະ ຄ່າສ້າງເພິ່ນ 3 ລ້ານ ເປັນເງິນໄທກະ 10,000 ເນາະ 10,000 ພໍດີເລີຍ. ເພິ່ນກະເຮັດຍ້າຍເຮືອນ ຍ້າຍແຕ່ພຸ້ນມາຮອດພີ້ ແລ້ວກະຍົກຂຶ້ນອີກ. ຕອນຕະກີ້ມັນຕ່ຳເນາະ ແຊ່ນ້ຳຄືກັນ ຕ່ຳ ຫັດສູງກວ່າເຮືອນຂ້ອຍຊ້ຳບໍ່ຈັກເນາະ ສູງກວ່າແຫຼະຕອນນ້ຳຖ້ວມເຮືອນຫຼັງນີ້ເນາະ. ແມ່ນ ຫຼາຍຄົນກໍຍົກເຮືອນຂຶ້ນນະພີ່ນ້ອງເອີຍ ເຫັນນ້ຳຖ້ວມຫຼາຍບາດນີ້. ເນາະ ເຂົ້າກໍບໍ່ມີ. ແມ່ນ ພໍແລແອ້ມ ຖ້າເຂົ້ານາແຊງພີ່ນ້ອງເອີຍ ເຂົ້ານາແຊງເຫຼືອກິນນີ້ແມ່ນຊິໄດ້ແອ້ມເລີຍພີ່ນ້ອງ. ແອ້ມກະລ່າງເນາະ ເທກະລ່າງ. ແມ່ນແຫຼະ. ເສັດສິ້ນງານແລ້ວ ງານແລ້ວ ສົມບູນແລ້ວ ແລ້ວແຫຼະເນາະ. ແລ້ວແລ້ວ. ນີ້ພີ່ນ້ອງ ເພິ່ນກໍເຮັດແລ້ວແຫຼະພີ່ນ້ອງ. ແລ້ວແລ້ວ ເພິ່ນເຮັດແລ້ວຮຽບຮ້ອຍ ເພິ່ນຕັ້ງ ເພິ່ນຈະມ້າງເຄື່ອງຂອງເພິ່ນອອກແລ້ວນີ້ ເພິ່ນຊິເມືອແລ້ວບັດນີ້. ກໍເສັດສົມບູນແລ້ວເນາະພີ່ນ້ອງເນາະ. ຖືວ່າກໍປະມານນີ້ແຫຼະພີ່ນ້ອງ ເພິ່ນເຮັດແລ້ວລະ ກໍຕັ້ງເສົາໄວ້ຢ່າງດີເນາະພີ່ນ້ອງ. ເອົາໄປເກັບເລີຍກໍໄດ້ ຈັກມື້ເນາະ ເພິ່ນຈະໄດ້ຂົນເຄື່ອງຂຶ້ນລົດ ກະໄປງານໃໝ່ເນາະພີ່ນ້ອງ ເພາະວ່າກະມີງານໃຫ້ເພິ່ນເຮັດຕະຫຼອດຢູ່ນະ. ໄປເຮັດຢູ່ບ້ານໃໝ່ ບ້ານອື່ນທີ່ໂທສັ່ງໃຫ້ໄປເຮັດເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກະຄືຊິເບິດພຽງເທົ່ານີ້ແຫຼະເນາະພີ່ນ້ອງເນາະ. ຂອບຄຸນທີ່ເຂົ້າມາຮັບຊົມຈົນຈົບຄລິບເດີພີ່ນ້ອງເດີ. ຂໍໂຕລາໄປກ່ອນເດີພີ່ນ້ອງ.